ສະບາຍດີທຸກຄົນ, ມື້ນີ້ມາພໍ້ກັບສາວຕູນອີກແລ້ວເດີ. ມື້ນີ້ສາວຕູນຊິພາໄປຢາມຕ້ອນເດີ. ໄປເດີ ໄປຢາມຕ້ອນນຳສາວຕູນເດີທຸກຄົນເດີ. ສາວຕູນກໍຊິຍ່າງລິບໆລົງຫ້ວຍພຸ້ນແຫຼະ ເພາະວ່າຕ້ອນທາງທ້າຍນາສາວຕູນນີ້ຊິຢູ່ແຄມຫ້ວຍແດ່ເດີ. ຍ່າງລິບໆລົງຫ້ວຍພຸ້ນລະເນາະທຸກຄົນ. ຍ່າງລົງມາເລື້ອຍໆເນາະທຸກຄົນ. ນີ້ຮອດແລ້ວ ສາວຕູນກໍຈະລົງໄປຢາມເບິ່ງເນາະ ໄປດຶງຂຶ້ນມາເບິ່ງ. ໂອ້ຍ ຊິໄດ້ຢູ່ບໍ່ທຸກຄົນ? ມາລຸ້ນນຳກັນເລີຍ. ໂອ້ ນີ້ເດ້ທຸກຄົນ ໜ້າຈະເປັນປາຊິວເດີ ຫຼາຍເດີທຸກຄົນເດີ. ເພາະວ່າປາຄໍ່ປາເຂັງນີ້ເພິ່ນຈະຊິບໍ່ຫຼາຍປານໃດເນາະ ເພາະວ່າເປັນກາງເວັນແດ່. ປາຄໍ່ປາເຂັງນີ້ເພິ່ນຈະລົງກາງຄືນເນາະທຸກຄົນ. ໄດ້ເຫັນຢູ່ເດ້ ໄດ້ຢູ່ເນາະທຸກຄົນ ຫຼາຍເຕີບຢູ່. ມີກະປູ ມີປາຄໍ່ນ້ອຍເນາະ ປາເຂັງນ້ອຍເນາະທຸກຄົນ. ນີ້ ເຫັນຢູ່ ເອົາກະຕ່າມາຕັກເອົາແບບນີ້ເລີຍເນາະທຸກຄົນ. ນີ້ເດ້ ກະປູກະໄຕ່ຂຶ້ນເນາະທຸກຄົນ. ນີ້ໄດ້ຫຼາຍເຕີບເດີທຸກຄົນ. ເພິ່ນຄືເຕັ້ນຄືດອງແທ້ເນາະ. ສາວຕູນຊິຫັກເອົາໃບໄມ້ມາປົກປາກກະຕ່າໄວ້ສາກ່ອນເດີ. ເພິ່ນເຕັ້ນເພິ່ນດອງຫຼາຍເນາະ ສາວຕູນຊິເອົາໃບໄມ້ມາປົກເພິ່ນໄວ້ແບບນີ້ ເພິ່ນຈັ່ງບໍ່ເຕັ້ນບໍ່ດອງເນາະທຸກຄົນ. ຫຼັງຈາກນັ້ນໄປເຮົາກໍເມືອພາທຸກຄົນ ມາເລືອກເອົາປາເນາະ. ປາຄໍ່ປາເຂັງເຮົາກໍຈະເລືອກໄວ້ຕ່າງຫາກ. ຈາກນັ້ນເຮົາກໍຊິເລືອກປາຊິວເນາະທຸກຄົນ ເລືອກປາຊິວໄວ້ເຮັດປາແດກເນາະທຸກຄົນ. ເພາະວ່າໄດ້ປາມາແບບນີ້ເຮົາກະບໍ່ຮູ້ວ່າຊິເຮັດຫຍັງເນາະ. ຖ້າວ່າກິນກະ ເຮົາມີປາໂຕໃຫຍ່ທີ່ເຮົາໄວ້ກິນຢູ່ແລ້ວເນາະ ແຕ່ເຮົາປາຊິວນີ້ເຮົາໄດ້ມາ ເຮົາກໍຈະເອົາມາເຮັດປາແດກໄວ້ກິນເດີທຸກຄົນ. ເພາະວ່າປາແດກນີ້ກໍເປັນສິ່ງທີ່ຕ້ອງມີໃນຄົວເຮືອນເນາະທຸກຄົນ. ອັນນີ້ແມ່ນປາແດກເຮົາຊິຈະເຮັດເອງເດີທຸກຄົນ. ເພາະວ່າຢູ່ຕາມບ້ານນອກບ້ານນາເຮົານີ້ ປາແດກເຮົາກໍຕ້ອງເຮັດກິນເອງເນາະທຸກຄົນ. ຊື້ກະເລັກນ້ອຍເນາະ ເຮົາຕ້ອງໄດ້ເຮັດກິນເອງແບບນີ້ເນາະທຸກຄົນ. ນີ້ແມ່ນປາທີ່ຊຸມອ້າຍເພິ່ນໄປໃສ່ໂຕ່ງຢູ່ຫ້ວຍເດີ ໃສ່ໂຕ່ງຫ້ວຍ ເພິ່ນຈະໄດ້ປາແບບນີ້ມາ. ສາວຕູນຈະເອົາໄປເຮັດຕາກແຫ້ງໄວ້ກິນເນາະທຸກຄົນ. ນີ້ສາວຕູນກໍມາອີ່ຫຍັງ ທຳຄວາມສະອາດໄວ້ລຽບໆຮ້ອຍ. ຫຼັງຈາກນັ້ນເຮົາກໍມາຊອຍຫົວສີໄຄໄວ້ຕຳໃສ່ ເອືອບໃສ່ປາທີ່ເຮົາຈະຕາກແຫ້ງເດີທຸກຄົນ ເພີ່ມລົດຊາດໃຫ້ເພິ່ນເນາະ. ຫຼັງຈາກນັ້ນເຮົາກໍມາເອົາແປ້ງນົວລົງ ເອົາເກືອລົງເນາະທຸກຄົນ. ເອົານ້ຳຕານລົງເລັກນ້ອຍເນາະທຸກຄົນ. ຫຼັງຈາກນັ້ນກໍຫົວສີໄຄທີ່ເຮົາຊອຍໄວ້ ເຮົາກໍມາຕຳ ແລ້ວເຮົາກໍມາໂຮຍໃສ່ແບບນີ້. ຂໍອະນຸຍາດໃຊ້ມືເດີທຸກຄົນ ສະລາວສະລາວແບບນີ້ເລີຍ ເພາະວ່າເອືອບໃຫ້ເພິ່ນນັ້ນເຂົ້າກັນເດ້. ຫຼັງຈາກນັ້ນເຮົາກໍມາເຮັດປາແດກເນາະທຸກຄົນ. ນີ້ແມ່ນປາທີ່ສາວຕູນເລືອກໄວ້ເນາະ. ສາວຕູນກໍຈະເອົາຮຳລົງໄປເລີຍ ໃສ່ນ້ຳເລັກນ້ອຍ ເອົາຮຳລົງໄປ ເອົາເກືອລົງໄປ. ເຮົາກໍຈະມາຄົນໆໃຫ້ເຂົ້າກັນແບບນີ້ເນາະທຸກຄົນ. ກ່ອນເຮົາຈະເອົາໄປໃສ່ກະປຸກ ເຮົາຈະຄົນໃຫ້ເພິ່ນເຂົ້າກັນສາກ່ອນ. ຫຼັງຈາກທີ່ເຮົາຄົນລຽບຮ້ອຍແລ້ວ ເຮົາກໍມາເທໃສ່ແບບນີ້ເລີຍ ເທໃສ່ກະປຸກໄວ້ແບບນີ້ເນາະ. ແຕ່ວ່າລົດຊາດນີ້ຈະເປັນແບບໃດກໍບໍ່ຮູ້ເດີ. ອັນນີ້ແມ່ນສູດຂອງສາວຕູນທີ່ເຮັດປາແດກເດີທຸກຄົນ. ຫຼັງຈາກນັ້ນເຮົາກໍມາເອົາປາທີ່ອັນເຮົາເອືອບໄວ້ຫວ່າງກ່ອນຫັ້ນເນາະ ເຮົາກໍເອົາມາຕາກແຫ້ງ ຕາກໃສ່ໄມ້ແບບນີ້ເນາະທຸກຄົນ. ອັນນີ້ສາວຕູນສານມາໃໝ່ໆເດີທຸກຄົນ ເພາະວ່າສາວຕູນຈະດັງໄຟຍ່າງເອົາ ເພາະວ່າເພິ່ນບໍ່ແດດ. ເຮົາຈະດັງໄຟເອົາຍ່າງເອົາເນາະ. ຖ້າເຮົາບໍ່ດັງໄຟຍ່າງເອົານີ້ ເພິ່ນຈະບໍ່ແຫ້ງ ແລ້ວເພິ່ນກໍຈະເນົ່າເດີທຸກຄົນ. ເຮົາມາເຮັດແບບນີ້ ເຮົາກະ ດັງໄຟໃສ່ ເພິ່ນກໍຈະແຫ້ງໄວກວ່າກັນເນາະທຸກຄົນ. ຖ້າເຮົາຈະອາໄສແສງແດດນີ້ບໍ່ມີແລ້ວ ເພາະວ່າຝົນຕົກ ບໍ່ມີແດດມານີ້ສອງສາມມື້ແລ້ວເນາະທຸກຄົນ. ເຮົາໄດ້ປາ ເຮົາກໍຈະມາຍ່າງໃສ່ໄຟແບບນີ້ເດີ້. ແຕ່ວ່າສາວຕູນຍັງບໍ່ທັນໄດ້ດັງເນາະໄຟນີ້ ສາວຕູນຊິແປະໄວ້ແລ້ວ ສາວຕູນຈັ່ງຊິດັງ. ນີ້ແມ່ນລະດູການທີ່ປາລົງ ເຮົາກໍຈະໄດ້ຊິຫຼາຍໆແດ່ເນາະທຸກຄົນ ເພາະວ່າປາອີ່ຫຍັງເພິ່ນກໍລົງເນາະ ປາຄໍ່ປາເຂັງເພິ່ນລົງເບິດເລີຍ ເພາະວ່າເປັນລະດູການຂອງເພິ່ນແລ້ວເນາະທຸກຄົນ.